ະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ເຊກອງສະຫຼຸບຕີລາຄາຄືນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໄລຍະ 5 ປີຜ່ານມາ. ການສະຫຼຸບຕີລາຄາຄືນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໄລຍະ 5 ປີຜ່ານມາ, ນັບແຕ່ປີ 2016 ຫາ 2022 ຢູ່ແຂວງເຊກອງ ໄດ້ຈັດຂຶ້ນໃນວັນທີ 16 ທັນວາ 2022 ນີ້ ທີ່ສະໂມສອນໃຫຍ່ຂອງແຂວງ, ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງເຊກອງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ອະດີດການນຳ, ສອງກຳລັງປະກອບອາວຸດ, ຄອບຄົວຕົວແບບ, ພ້ອມດ້ວຍພະນັກງານລັດຖະກອນອ້ອມຂ້າງແຂວງເຂົ້າຮ່ວມ. ທ່ານ ສາຍສະໝອນ ພິທັກສິນ ຮອງຫົວໜ້າພະແນກພາຍໃນແຂວງ ຕີລາຄາຄືນຜົນສຳເລັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຢູ່ແຂວງເຊກອງໄລຍະ 5 ປີຜ່ານມາ, ໂດຍຄະນະພັກ, ອົງການປົກຄອງ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນແຕ່ລະຂັ້ນ ເຫັນໄດ້ຄວາມສຳຄັນຕໍ່ວຽກງານແຂ່ງຂັນຮັກຊາດ ແລະ ພັດທະນາ, ສ້າງບ້ານພັດທະນາ, ຜັນຂະຫຍາຍວຽກງານສາມສ້າງເຂົ້າສູ່ລວງເລິກ ແລະ ຕິດພັນກັບການພັດທະນາຊົນນະບົດ, ລຶບລ້າງຄວາມທຸກຍາກຂອງປະຊາຊົນ. ຄະນະພັກ, ຄະນະພະແນກການອ້ອມຂ້າງແຂວງ ແລະ ບັນດາເມືອງ ໄດ້ແຕ່ງຕັ້ງຄະນະຊີ້ນຳຂັ້ນຂອງຕົນ ໃນການນຳພາຊີ້ນຳການສ້າງຂະບວນການແຂ່ງຂັນ, ເຊິ່ງສາມາດຄັດເລືອກຜົນງານຕາມມາດຖານເງື່ອນໄຂ ເພື່ອການຍ້ອງຍໍບຸກຄົນ, ນິຕິບຸກຄົນ, ກົມກອງລວມໝູ່, ບ້ານ, ຄອບຄົວຕົວແບບ, ພະນັກງານລັດຖະກອນ ທີ່ມີຜົນງານດີເດັ່ນປະກອບສ່ວນໃນການສ້າງສາພັດທະນາປະເທດຊາດ. ຄະນະພັກທຸກຂັ້ນໄດ້ເອົາໃຈໃສ່ໃນການນຳພາຊີ້ນຳການຈັດຕັ້ງປະຕິບັດ, ເຜີຍແຜ່ເຊື່ອມຊຶມບັນດານິຕິກຳກ່ຽວກັບວຽກງານແຂ່ງຂັນຮັກຊາດ ແລະ ພັດທະນາ ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ຮັບຮູ້ ແລະ ເຂົ້າໃຈກ່ຽວກັບນິຕິກຳດັ່ງກ່າວ ແລະ ໄດ້ຫັນເອົາມະຕິຄຳສັ່ງເນື້ອໃນແຂ່ງຂັນຮັກຊາດ ແລະ ພັດທະນາເປັນແຜນການ ປຸກລະດົມຂົນຂວາຍທຶນຮອນຈາກພາກສ່ວນຕ່າງໆໃນສັງຄົມ, ນັບທັງພາຍໃນ ແລະ ຕ່າງປະເທດ, ໄດ້ມີສ່ວນຮ່ວມໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄວາມສະໝັກໃຈ, ບໍ່ຫວັງສິ່ງຕອບແທນ, ເຂົ້າໃນການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ ຜ່ານການສະຫຼຸບຕີລາຄາ ແລະ ປະເມີນຂະບວນການແຂ່ງຂັນຮັກຊາດສ້າງບ້ານພັດທະນາ ແລະ ຜັນຂະຫຍາຍວຽກສາມສ້າງເຂົ້າສູ່ລວງເລິກ, ສາມາດສັງລວມການຍ້ອງຍໍຜົນງານ 5 ປີ, ນັບແຕ່ປີ 2016 ເຖິງປີ 2020 ໃຫ້ບຸກຄົນ ແລະ ກົມກອງ ຈາກພະແນກການອ້ອມຂ້າງແຂວງ ແລະ ບັນດາເມືອງ ຄື ໄດ້ຮັບການຍ້ອງຍໍຈາກລັດຖະບານຈຳນວນ 1,842 ທ່ານ, ໃນນີ້ບຸກຄົນ 1,730 ທ່ານ, 90 ກົມກອງ, ຫ້າຄອບຄົວ, 14 ບ້ານ ແລະ ສາມເມືອງ, ໄດ້ຮັບການຍ້ອງຍໍຂັ້ນແຂວງຈຳນວນ 1,699 ທ່ານ, ໃນນັ້ນໄດ້ຮັບໃບຍ້ອງຍໍ 1,556 ທ່ານ ແລະ ໄດ້ຮັບໃບຊົມເຊີຍ 133 ທ່ານ. ຫຼັງຈາກນັ້ນທີ່ປະຊຸມກໍໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຄອບຄົວຕົວແບບດີເດັ່ນດ້ານຫັດຖະກຳຕຳແຜ່ນແພຈາກເມືອງລະມາມ, ຄອບຄົວຕົວແບບດີເດັ່ນການປູກໂສມຈາກເມືອງດາກຈຶງ, ຈາກພະແນກອຸດສາຫະກຳ ແລະ ການຄ້າແຂວງ ໃນຫົວຂໍ້ ການສົ່ງເສີມການຜະລິດເປັນສິນຄ້າຕິດພັນກັບການປຸງແຕ່ງ, ຈາກພະແນກສຶກສາທິການ ແລະ ກິລາແຂວງ ໃນຫົວຂໍ້ ການບໍລິຫານດ້ານສຶກສາ ແລະ ກິລາ ແລະ ຮັບຟັງການປະກອບຄຳຄິດຄຳເຫັນຈາກສະຫະພັນແມ່ຍິງແຂວງ ໃນຫົວຂໍ້ ປະສົບການ ແລະ ວິທີແກ້ໄຂໃນການກໍ່ສ້າງອົງການຈັດຕັ້ງສະຫະພັນແມ່ຍິງໃຫ້ມີຄວາມເຂັ້ມແຂງ. ພ້ອມນີ້ ຜູ້ເຂົ້າຮ່ວມຍັງໄດ້ຮັບຟັງບົດລາຍງານການຍ້ອງຍໍຜົນງານ 5 ປີຈາກພະແນກພາຍໃນແຂວງ.